ສຸກແລ້ວບໍ່ຈັກ ອັນນີ້ເບິ່ງ ເບິ່ງ ໂຕນີ້ຂຶ້ນ ພາວພັດແດດໆ ຊ່ຳນີ້ນະ. ອໍ ບັງນີ້ ບັງໃຫຍ່ໆ ເບິ່ງ ເບິ່ງນະ ສີມັນຂຶ້ນມາເປັນຕາຢາກແລ້ວພີ່ນ້ອງນີ້. ເຮີ້ຍ ເບິ່ງອະ ຣີວິວ ຣີວິວແຊບຫອມ. ສະບາຍດີ ສະຫວັດດີທຸກຄົນ. ກໍຄືຄລິບນີ້ ເຮົາກຳລັງຕຽມຕັດໄມ້ເຮັດບັງເຂົ້າຫຼາມ. ຕອນນີ້ເຮົາຕັດໄວ້ຫຼາຍເຕີບແລ້ວ ແຕ່ວ່າລືມຖ່າຍຄລິບ ກໍເລີຍວ່າຊິພາທຸກຄົນມາເບິ່ງ. ຕັ້ງແຕ່ຂັ້ນຕອນແລກກໍຄືເຮົາຈະຕ້ອງຕັດໄມ້ກ່ອນ ຊິໄປເຮັດບັງເຂົ້າຫຼາມຊີ້ນະ ນ້າສາວຊວນເຮັດບັງເຂົ້າຫຼາມ ເພິ່ນໃຫ້ຕັດໄມ້ໃຫ້ ກໍເລີຍວ່າມາຕັດໄມ້. ເຮົາຊິພາທຸກຄົນມາເບິ່ງວ່າເຮົາຄວນເອົາໄມ້ແບບໃດນີ້ ເຮັດບັງເຂົ້າຫຼາມມັນຈຶ່ງຊິໄດ້ຊີ້ນະ. ວ້າ ຕອນນີ້ເຫື່ອແຕກເລີຍ ເຮົາກໍຕັດໄວ້ແລ້ວແຫຼະ. ຕອນນີ້ເຮົາກໍຕັດລຽບຮ້ອຍແລ້ວ ກອງໄວ້ແລ້ວ. ອໍ ລືມເອົາກະເປົາມາ. ນີ້ ເອົາໄມ້ປະມານນີ້ນີ້ທຸກຄົນ. ນີ້ ສັງເກດມັນຊິມີເຈ້ຍນີ້ ເຮົາຊິເອົາໄມ້ປະມານນີ້ໄປເຮັດບັງເຂົ້າຫຼາມນະ. ເຮົາຕັດໃຫ້ນ້າສາວວ່າ ເອົາຫຼາຍໆບັງໂລດ ເພິ່ນວ່າ ເອົາ 10 ກວ່າບັງ ເອົາຫຼາຍບັງປານໃດແຮ່ງດີ. ເຮົາກໍຕັດໄວ້ໃຫ້ນີ້ ນີ້ ຕຽມເຮັດບັງເຂົ້າຫຼາມ. ເຮົາຊິພາທຸກຄົນມາເບິ່ງວ່າໄມ້ພໍສ່ຳໃດ ເຮົາຈຶ່ງຊິຕັດໄປເຮັດບັງເຂົ້າຫຼາມໄດ້. ນີ້ ກໍຄືເຮົາຕັດໂຕທີ່ມັນຍັງເປັນແໜງຢູ່ ມີໜໍ່ໄມ້ໄດ້ ມີໜໍ່ໄມ້ຢູ່ ເຮົາກໍຕັດເອົາໄດ້ເລີຍ. ສ່ຳນີ້ມັນກໍໄດ້ເດີ. ນີ້ ເຮົາຂຶ້ນໄປປີນເອົາຢູ່ແຕ່ພຸ້ນເມື່ອກີ້ນີ້ ສູງເຕີບ. ນີ້ແຫຼະ ໄມ້ເຮົາກໍເອົາປະມານນີ້ ຍັງບໍ່ທັນແກ່ເກີນໄປ ແລ້ວກໍຄັນອ່ອນແຮງມັນກໍອັນນັ້ນອີກ. ນີ້ ໄປ ບັດນີ້ເກັບໄມ້ເຂົ້າມ້ຽນເລີຍ. ເຮົາຊິໄປສູ່ນ້າສາວ ນ້າສາວໃຫ້ເອົາໄປເຮັດຢູ່ເຮືອນເພິ່ນ. ນີ້ໄດ້ຫຼາຍບັງເຕີບເລີຍ. ນີ້ທຸກຄົນ ຫຼັງຈາກທີ່ເຮົາຕັດໄມ້ແລ້ວ ເຮົາກໍຊິມາຕຽມວັດຖຸດິບ ກໍຄືນ້າສາວລາວຊິໃສ່ເຜືອກ ກໍຄືເປັນເຜືອກຈີນ. ເອົາ ຄືນ້ອຍແທ້ວະ. ເອີ ພີ່ໆ ລາວຂຸດໄວ້ເລີຍ. ນີ້ເບິ່ງ ຍັງບໍ່ຍອມ ຍັງບໍ່ອັນນັ້ນຢູ່ໃດ໋ ຍັງບໍ່ອີ່ມໜຳໃຈຢູ່ ກິນຫວ່າງຕອນຢູ່ນາກໍຈົນຄານໄປ. ມະພ້າວເຫຼືອ ໃສ່ດອກອັນຊັນບໍ່? ໃສ່ບໍ່? ໃສ່ກະໄຊມັນຈຶ່ງຫອມ. ນີ້ ນີ້ນ້າສາວລາວຊິໃສ່ດອກອັນຊັນເພາະ ເກັບເອົາເລີຍ ໃສ່ເປັນສີ ນັ້ນນະ ຊຸມເຈົ້າ ດອກອັນຊັນພີ່ນ້ອງ. ນ້ອງເຂົານະ ນ້ອງປະຫວັດສາດໄດ໋ ນ້ອງນີ້ພີ່ນ້ອງເອີຍນີ້. ເອີ ເວົ້າໄປໂລເລ ເຂົາເຈົ້າຊິນຳມາຈັກໜ່ອຍນະ ສະຕິງ ເຂົານຳມາໄດ໋. ນີ້ທຸກຄົນ ອັນນີ້ຄືໜອງປະຫວັດສາດແຕ່ກີ້ແຕ່ສະໄໝກ່ອນພຸ້ນ ແຕ່ວ່າເຮົາຊິບໍ່ເວົ້າໃຫ້ຟັງ ເຮົາເວົ້າເປັນອັນນັ້ນ ຈັກໜ່ອຍເພິ່ນເຂົາເຈົ້ານຳມາຈັກໜ່ອຍ. ນີ້ ຫົວນີ້ກໍບັກໃຫຍ່ນີ້ ເຮົາຊິໃສ່ເຜືອກຂ້າງໃນໄດ໋ນີ້ ເອົາເຜືອກໄປລອກ ໄປ. ເພິ່ນເປັນນຳຝົນຕົກກໍບໍ່ຈັກເນາະ. ກິນບໍ່ໄດ້ດອກ ແມ່ນວ່າຊິໄປກິນໄດ້ ກິນເມືອແລ້ວກໍກະເພາະຂຶ້ນນະ ເຮົາບໍ່ໄດ້ນອນນຳມື້ນະ ເຮົາເມືອນອນເຮືອນ. ເອີ ເພິ່ນຢູ່ກັບລູກສາວເພິ່ນ. ນີ້ແຕ່ວ່າເຮົາຊິເກັບດອກອັນຊັນ ເຮົາຊິໃສ່ດອກອັນຊັນພ້ອມ ມັນຈຶ່ງຫອມ. ບໍ່ແມ່ນມັນຈຶ່ງຫອມ ບໍ່ໄດ້ຫອມແລ້ວວ່າດອກອັນຊັນ ເປັນສີຊື່ໆ ທຸກຄົນ ມັນກໍເປັນສີຂາວກ່ຳເລີຍສະຕິງ. ນີ້ ຫາແຕ່ແນວອັນນັ້ນໄດ້ ເພິ່ນກໍໄດ້ຢູ່. ນີ້ເຮົາຊິເຮັດ ບໍ່ຮູ້ວ່າຊິໄດ້ຈັກບັງນີ້ ເຮົາກໍລ້າງບັງມັນໄວ້ແລ້ວທຸກຄົນ. ຕອນນີ້ຂັ້ນຕອນຕໍ່ມາເຮົາກໍຊິ ເຂົ້ານີ້ເຮົາມາແລ້ວນີ້ ງາມໄດ໋ນີ້ ເຮັດບັງເຂົ້າຫຼາມເຂົ້າໃໝ່ ແລ້ວກໍເອົາເຜືອກໃສ່ ນີ້ ນ້າສາວໃຫ້ຮຸບເຜືອກລົງ ໃສ່ມືໄດ້ເຮົາເຮັດ. ນີ້ເຮົາກໍໂຮຍເຜືອກລົງຈັ່ງຊີ້ໄດ໋ ມັນຄືຊິແຊບຢູ່. ຄັນຊິບໍ່ແຊບກໍນຳມືຜູ້ເຮັດນີ້ແຫຼະ. ອັນນີ້ມືກໍລ້າງແລ້ວ ມືກໍລ້າງແລ້ວໃດ໋. ນີ້ມືກໍງາມຢູ່ ລ້າງແລ້ວ ແຕ່ມັນໃຫຍ່ຊື່ໆ ຄືມືຍັກເຂົາເວົ້າໃສ່ນະ. ຂີ້ໝາກພ້າວບໍ່? ພ້າວ ມັນກ້າງ ນີ້ ທາງນັ້ນກໍຊິດີບກະທິ ຂະດົນເລີຍແຫຼະບັດນີ້. ພີ່ນ້ອງ ເຮົາກໍຂະດົນຈັກຊິ ໃຫ້ມັນທົ່ວມັນເຖິງກັນໜ້ອຍໜຶ່ງ. ເຈົ້າວ່າເຂົ້າຊິນ້ອຍ ບໍ່ນ້ອຍ ເຮົາກໍເຮັດພໍໄດ້ກິນເນາະ. ເຫັນບັງເຫຼືອຊິໄດ້ ບັງເຫຼືອຊວນກັນເຮັດອີກຈະງາມ. ເອົາອີກເລີຍເດີ ສອງເທື່ອແລ້ວຍັງບໍ່ໜຳໃຈເດ້ໂຕນີ້ເດ້. ເທື່ອທີສອງແລ້ວບັດນີ້ພີ່ນ້ອງເອີຍ. ເຮົາກະວ່າມັນສຸກແລ້ວ ເຮົາກະຈຶ່ງເອົາລົງ ເຂົາກິນອີ່ມໝົດແລ້ວຈຶ່ງເອົາລົງ. ຄັນເຂົາເຊັນມືເຮົາຂະລົນ. ນີ້ ນີ້ທຸກຄົນເອີຍ ບັດນີ້ແລ້ວ ມີໃສ່ເກືອອີກເດ້ ໃສ່ເກືອລົງໄປ. ເຄັມຈະປານວ່າ ບໍ່ເຄັມ ຂະເຍົາ ຂະເຍົາ ສະລາວ ສະລາວ ບໍ່ມີແຕ່ແປ້ງນົວເນາະ. ເຈົ້າວ່າຊິເຄັມ ກໍຄືນ້ຳຕານ ເຈົ້າກໍໄດ້ໃສ່ຢູ່ພຸ້ນບໍ່ນ້ຳຕານ? ຕອນນັ້ນບໍ່ຢາກຫວານ ຂະລົນໃຫ້ທົ່ວເດີຕິ. ເອົາ ຄືບໍ່ເອົາອັນນັ້ນບໍ່? ເອົາມືກໍໄດ້ນີ້ໄດ້ແລ້ວເນາະ. ເອົາມື ນ້ຳຕານລົງແລ້ວພີ່ນ້ອງ. ນີ້ ໂອ້ຍ ເຮົາຢາກກໍໄດ້ສະຕິງເອີຍ. ເອົານ້ຳຕານຊົງໃສ່ແລ້ວເປັນຕາແຊບເລີຍນະ. ນ້ຳກະທິ ນະ. ນີ້ທຸກຄົນ ຕອນນີ້ເຮົາກໍແລ້ວແລ້ວ ປຸງແລ້ວເນາະ ເຄື່ອງປຸງເຮົາກໍໃສ່ແລ້ວ ໃສ່ເຜືອກ ໃສ່ເຜືອກ ແລ້ວກໍໃສ່ດອກອັນຊັນ. ປ້າ ຫອມຫຸຍໆ ພີ່ນ້ອງ. ເຮົາກໍຊິໝັກກ່ອນດົນເຕີບໃຫ້ມັນເຂົ້າເນື້ອເຂົ້າໜັງ ແລ້ວເຮົາກໍຈຶ່ງຊິຫາຍໃສ່ບັ້ງໂຕນັ້ນ. ກຽມກິນເລີຍ ຄັກອີ່ຫຼີສີມັນ ສີດອກອັນຊັນ ຫຼິ້ນແປະໆໆໆ. ບັດນີ້ເຮົາມາຮອດຂັ້ນຕອນຖ່າຍແລ້ວ ຂັ້ນຕອນຖ່າຍວະ ຂັ້ນຕອນຫາຍນີ້ນະ ສາວຫາຍ. ນີ້ມັນກໍເປັນຕາແຊບເດ້ພີ່ນ້ອງເອີຍນະ. ເຜືອກນີ້ ຫອມຫຸຍໆ ຫອມແຮງເລີຍສະຕິງເຮົາເດນີ້. ຫອມກະທິ. ຫອມກະທິ ເຮົາໃສ່ກະທິຫຼາຍປ່ອງໜຶ່ງພຸ້ນ ໝາກພ້າວອີກກໍຕ່າງຫາກ. ວ້າ ພີ່ນ້ອງ ມັນຫອມ ຫອມແບບເປັນຕາແຊບແຮງອີ່ຫຼີຊີ້ນະ. ອັນນີ້ແຫຼະ ອາຫານນີ້ຫາກິນຍາກເລີຍພີ່ນ້ອງເອີຍ ຂອງຫວານ ອາຫານພື້ນບ້ານທີ່ຫາກິນຍາກທີ່ສຸດ. ດຳດີເພິ່ນຊິອັນນັ້ນເນາະ ເພື່ອຊິໄດ້ເຮັດກິນ ຄັນຊື້ກໍແພງຊີ້ນະ. ສ່ຳນີ້ລະບັ້ງ 20 ພັນ ບັ້ງໜຶ່ງ 20 ພັນພຸ້ນ. ສ່ຳນີ້ ແຕ່ວ່າເຮົາຫາບໍ່ມີເງິນ ເຮົາກໍເລີຍວ່າເຮັດກິນເອງ ໄໝ້ກໍໄໝ້ເອງເນາະ ມັນກໍສະບາຍ. ເຂົ້າກໍເຂົ້າເອງ ເຂົ້າກໍເຂົ້າເອງ. ຊື້ແຕ່ແນວເຮັດບໍ່ເປັນກໍຄື ຊື້ແຕ່ນ້ຳຫວານ ບໍ່ ຊື້ແຕ່ນ້ຳຕານຊື່ໆ. ນ້ຳຕານກັບກະທິໜຶ່ງກ່ອງ. ຫາຍ ໄປ ບັດນີ້ເຮົາກໍຊິມາຫາຍຊ່ອຍນ້າສາວ ໂຕຫາຍແລ້ວໄດ້ຈັກບັ້ງເບິ່ງ. ບັດເຮົາຫາຍແລ້ວ ເຮົາຈຶ່ງຊິຖ່າຍໃຫ້ເບິ່ງອີກ. ນີ້ບັ້ງບັກໃຫຍ່ໜຶ່ງ ເພື່ອຊິໄດ້ກິນ ພີ່ນ້ອງ ເພື່ອຊິໄດ້ກິນນະພຸ້ນ. ນ້າສາວຈະເຫື່ອແຕກເຫື່ອແຕນພຸ້ນ. ສຸກແລ້ວບໍ່ຈັກ ອັນນີ້ເບິ່ງ ເບິ່ງ ໂຕນີ້ຂຶ້ນ ພາວພັດແດດໆ ສ່ຳນີ້ນະ. ອໍ ບັ້ງນີ້ ບັ້ງໃຫຍ່ໆ ເບິ່ງ ເບິ່ງນະ ສີມັນຂຶ້ນມາເປັນຕາຢາກແລ້ວພີ່ນ້ອງນີ້. ເຮີ້ຍ ຮ້ອນແຮງ ເຮົາຫາກະມານຳຫຼັງ ຫຼັງຈາກທີ່ອັນນັ້ນແລ້ວ ແລ້ວກະ ນີ້ ຍາຍກິນແລ້ວ ຍາຍທາງນັ້ນ ແຊບບໍ່ຍາຍ? ຫອມບໍ່? ແຊບ ຫອມ. ນັ້ນ ເບິ່ງອະ ຣີວິວ ຣີວິວແຊບຫອມ. ແຊບ. ຄົນ ບັດນີ້ເຮົາຊິແກະໃຫ້ທຸກຄົນເບິ່ງ ກໍຄືຕັ້ງແຕ່ມື້ວານນີ້ເຮົາເຮັດກັບອັນນັ້ນ ກັບນ້າສາວສອງຄົນນີ້ ເຮັດໃສ່ດອກອັນຊັນ ແກະແລ້ວລືມຖ່າຍ. ມື້ວານນີ້ເມົາແຕ່ໄປເບິ່ງເຂົາເຕະບານຈົນຄ່ຳ ກໍເລີຍວ່າບໍ່ໄດ້ໄປເອົາ ຫາກໍໄປເອົານຳນ້າສາວມື້ນີ້. ຄັກອີ່ຫຼີ. ເບວ ສະບາຍດີ. ເຮັດຢູ່ພຸ້ນແຫຼະ ເຮັດ ເຮົາຕັດໄມ້ວານນີ້ເດ້. ນີ້ ໂອ້ ຄັກອີ່ຫຼີດາ ຄັກກວ່າຕອນລຸ້ນກ່ອນເດ້ນີ້. ບັ້ງບັກໃຫຍ່ນີ້ ຄັນເຮົາຊື້ຕາມງານບຸນນີ້ປະມານຢູ່ 30 ໄປ ບໍ່ຫຼຸດ 30 ພັນກີບ. ແມ່ສະບາຍດີ ສະບາຍດີດີໆ. ອ້າຍ ຄັກອີ່ຫຼີດາ ມາເບິ່ງດູ ຄັກອີ່ຫຼີນີ້ນະ. ອ້າ ເບິ່ງຫັ້ນນະ ງາມແຮງອີ່ຫຼີ. ອໍ ໂຕ ເຮົາໃສ່ດອກອັນຊັນມັນກໍຊິຫອມແຮງເລີຍທຸກຄົນ. ເຫັນຢູ່ບໍ່ນີ້? ແຊບ ແຊບອັນນີ້ ແກະໃຫ້ນ້ອງຊາຍກິນ ນ້ອງຊາຍມາຫຼິ້ນນຳ ມາແຕ່ບ້ານນ້າຊາຍ. ຖ້າໄປຊຸຍກັບນ້າສາວນະ ເພິ່ນກໍຖ່າຍຂະມຸກຂະມຸມເລີຍ. ບັດມາພັດເບິ່ງອັນນັ້ນ ມັນສັ່ນບຶກໆຢູ່. ມາຊີມມັນຈ້າ ນະ ຄັກອີ່ຫຼີພີ່ນ້ອງ. ເຮົາເຮັດລຸ້ນກ່ອນ ເຮົາບໍ່ເປັນແບບນີ້. ເຮົາເຮັດລຸ້ນກ່ອນ. ເອົາບີເອົາໂລດນະ ບີໃຜບີມັນ ເມສາກໍຢາກໄດ້. ເອົາ ແຊບບໍ່? ແຊບ. ເມກໍຊິກິນບໍ່? ມັນບໍ່ແມ່ນເຂົ້າກັນໄດ໋ລຸ້ນນີ້. ແຊບບໍ່? ຫຶ? ບັງນີ້ຈົ່ງໃຫ້ບັກຄອນບັງ ມາເອົາເມສາເມືອຫຼິ້ນບຸນ. ມື້ໃດ? ມື້ອື່ນ. ພໍ່ມັນມາ. ວັນພະຫັດ. ແມ່ບໍ່ໄດ້ມາ. ມາເອົາແລ້ວກໍເມືອໃດ໋. ກະບາບເລີຍເດ້. ເອົາລະພີ່ນ້ອງ ບັດນີ້ເຮົາຊິຈົບຄລິບກິນໃຫ້ເບິ່ງເລີຍ. ແຊບອີ່ຫຼີ.